ານຫຼາຍເຕີແຫຼະ ມາໂຍກເອົາເດີ ລົດຜູ້ໃດຜູ້ໃດ ຫຼືວ່າຄັນໃດບໍ່ໄດ້ລັອກຄໍ ແລ້ວຍ້າຍເອົາເຊັ ໄປ ແລັກໂກ້ ຂະຫຍາຍລົດນະ ແຕ່ໄດ້ເວລາ. ເອົາ ມີແຕ່ໄວ້ ນອກຈາກສະຖານທີ່ອ້ອມຫໍແຈກແລ້ວ ຢູ່ບ່ອນອື່ນໄວ້ໄດ້ເນາະ ຍານພາຫະນະ ໂກວັດ ເອົາໄວ້ໄດ້ ນອກຈາກບໍລິເວນຫໍແຈກ ສະຖານທີ່ທີ່ເຮົາຈະໄດ້ນຳໃຊ້ໃນການແຫ່ລົດນີ້ນະ. ສ່ວນອື່ນໄວ້ໄດ້ໝົດ ເດີ່ນວັດກວ້າງຢູ່ ເດີ່ນວັດກວ້າງຢູ່ ເອົາອີກບາດໜຶ່ງ ອະນາໄມໄປໄວ້ໄດ້ ແປນຢູ່ ແຕ່ລະຈຸດແຕ່ລະບ່ອນແປນຢູ່ໄວ້ໄດ້ນະ. ຍາດໂຍມເຮົາເດີ ຫ້າມມາຈອດແຖວໜ້າຫໍແຈກ ແຖວອ້ອມແອ້ມບໍລິເວນຫໍແຈກ ເພາະວ່າເຮົາມາຈອດ ເຮົາຊິໄດ້ໄວ້ຄືເກົ່າ. ເພື່ອຄວາມເປັນລະບຽບ ເອົາໄວ້ເປັນຈຸດ ເປັນຈຸດທີ່ເຮົາຈະບໍ່ໄດ້ກີດຂວາງໃນຂະບວນເຮົານະ ແລະແຈ້ງໃຫ້ຍາດໂຍມເຮົາເດີ. ສາທຸອະນຸໂມທະນາບຸນເຈົ້າພາບ ເຈົ້າສັດທາໂຮງທານເຂົ້າຈີ່ນ້ຳຫວານ ແມ່ອອກ ປິຍະດາ ພໍ່ຄອບໂຄ ປັດໄຈ 285,000 ກີບ, ແມ່ອອກ ລໍລີ ພໍ່ຄອບໂຄ 170,000 ກີບ, ແມ່ອອກ ພອນສະໝຸດ ພໍ່ຄອບໂຄ 390,000 ກີບ. ນີ້ແມ່ນລາຍນາມເຈົ້າພາບ ເຈົ້າສັດທາໂຮງທານເຂົ້າຈີ່ນ້ຳຫວານ. ສາທຸ ກໍຂໍອະນຸໂມທະນາບຸນເຈົ້າພາບ ເຈົ້າສັດທາທຸກທ່ານທຸກຄົນ ອວຍໄຊຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ປາສະຈາກໂລກໂສກໄພໄຂ້ເຈັບ ມັ່ງມີສີສຸກ ສະເຫວີຍຜົນສຸກ ສຸກກາຍສຸກໃຈດ້ວຍເທີ້ນ. ສາທຸ. ສາທຸ ອະນຸໂມທະນາບຸນເຈົ້າພາບ ເຈົ້າສັດທາ ໝາຍນີ້ ອອກສຸດສະຕາ ລົດອັນ ເອີຍ ອັນໃຈ ອັນໃຈ ບໍ່ແມ່ນລົດເຈົ້າ ຜົນກຸສົນເປັນປັດໄຈ 100,000 ກີບ. ສາທຸ ແລ້ວກະໝາຍມີຄອບຄົວແມ່ດາວ ໂດຍຄອບຄົວ ກໍມີປັດໄຈມາໂປໂມທະນາ ໂຮມຜົນກຸສົນ ເປັນປັດໄຈ 50,000 ກີບ. ສາທຸ. ກໍຂໍອະນຸໂມທະນາບຸນເຈົ້າພາບເຈົ້າສັດທາ ແລ້ວກໍໝາຍມີແມ່ອອກ ອອກ ແມ່ອອກກິໂລ ມີປັດໄຈມາໂປໂມທະນາ ໂຮມຜົນກຸສົນ ເປັນປັດໄຈ 20,000 ກີບ. ສາທຸ. ກໍຂໍອະນຸໂມທະນາບຸນເຈົ້າພາບ ເຈົ້າສັດທາ ໄວ້ໃສ່ພ້ອມມີແຕ່ຄວາມສຸກ ຄວາມຈະເລີນ ສົມຄວາມມຸ່ງມາດປາດຖະໜາທຸກປະການ. ສາທຸ. ແລ້ວກໍໝາຍມີແມ່ສົມສີ ມີປັດໄຈມາໂປໂມທະນາ ໂຮມຜົນກຸສົນ ເປັນປັດໄຈ 100,000 ກີບ. ສາທຸ. ຂໍອະນຸໂມທະນາບຸນເຈົ້າພາບເຈົ້າສັດທາ ໄວ້ໃສ່ພ້ອມມີແຕ່ຄວາມສຸກ ຄວາມຈະເລີນ. ແລ້ວກໍໝາຍມີແມ່ ຊື່ນີ້ເລີ ແມ່ເພັງ ແມ່ເພັງ ປັດໄຈມາໂປໂມທະນາ ໂຮມຜົນກຸສົນ ເປັນປັດໄຈ 20,000 ກີບ. ສາທຸ. ຂໍອະນຸໂມທະນາບຸນເຈົ້າພາບເຈົ້າສັດທາ ແລ້ວກໍໝາຍມີ ແມ່ເພື່ອນກອງ ແມ່ອອກນັ້ນ ກໍມີປັດໄຈມາໂປໂມທະນາ ໂຮມຜົນກຸສົນ ເປັນປັດໄຈ 20,000 ກີບ. ສາທຸ. ອະນຸໂມທະນາບຸນເຈົ້າພາບເຈົ້າສັດທາ ແລ້ວກໍໝາຍມີ ອັນນີ້ນາງເອ ຫຼັງຈາກນັ້ນຈະມີເໝິດໃນບ້ານ ເໝິດແລ້ວກໍນາງເອ ເປັນຄອບຄົວ ມີປັດໄຈມາໂປໂມທະນາ ໂຮມຜົນກຸສົນ ເປັນປັດໄຈ 100,000 ກີບ. ສາທຸ. ອະນຸໂມທະນາບຸນເຈົ້າພາບ ມີປັດໄຈ ຄວາມຈະເລີນ ຄວາມສຸກ ຄວາມໄພໄຂ້ເຈັບ ສົມຄວາມມຸ່ງມາດປາດຖະໜາທຸກປະການດ້ວຍເທີ້ນ. ອຸທິດສົ່ງບຸນກຸສົນເຖິງດວງວິນຍານພໍ່ຄຳປາຍ. ສາທິລາດ ແລ້ວກະຕົ້ນທີສາມ ອຸທິດສ່ວນບຸນກຸສົນເຖິງນ້ອງຈອຍ ຫຼືວ່າບຸນການ ລ່ວງລັບໄປແລ້ວ ຂໍໃຫ້ມາຈົ່ງຮັບຈັບເອົາ ຖ້າວ່າໄດ້ຮັບແລ້ວ ຕົກທຸກກະຂໍໃຫ້ພົ້ນຈາກທຸກ ຖ້າວ່າໄດ້ສົ່ງແລ້ວ ກະຂໍໃຫ້ສົ່ງຂຶ້ນໄປອວຍໄຊໃຫ້ພອນ ເຈົ້າພາບ ເຈົ້າສັດທາມີແຕ່ຄວາມສຸກ ຄວາມຈະເລີນ ໃຫ້ທຸກ ໃຫ້ໂສກ ໃຫ້ໂລກ ໃຫ້ໄພ ໃຫ້ຂໍໃຫ້ເປັນພະຍາໂລຄາ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ມີແຕ່ອາຍຸ ວັນນະ ສຸຂະ ພະລະ ຮັ່ງມີສີສຸກ ສະເໝີໂພດສົດ ສຸກກາຍສຸກໃຈດ້ວຍເທີດ ສາທຸ. ເຈ້ສູດຄົນງາມ. ນີ້ແມ່ອຸ້ມເດີເອີຍ ຂອງໄທ ເຈົ້າພາບ ເຈົ້າສັດທາ ແມ່ໂຄ ເຈັກເລີຍ ຊ່າງເລັກເນາະ ແມ່ນບໍ່ ຊ່າງເລັກ ໜອງເດີນ ສັກເກົ່າ ພ້ອມດ້ວຍຄອບຄົວ ມີປັດໄຈມາອະນຸໂມທະນາ ໂຮມບຸນກຸສົນ ເປັນປັດໄຈ 100,000 ກີບ ສາທຸ. ຂໍອະນຸໂມທະນາບຸນເຈົ້າພາບ ເຈົ້າສັດທາ ອວຍໄຊຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ສົມຄວາມມຸ່ງມາດປາດຖະໜາທຸກປະການດ້ວຍເທີດ ສາທຸ. ສາທຸ ອະນຸໂມທະນາບຸນເຈົ້າພາບ ເຈົ້າສັດທາ ໝາຍມີຄອບຄົວ ເຈົ້າໄກລ ໃນຄອບຄົວ ມີປັດໄຈມາອະນຸໂມທະນາ ໂຮມບຸນກຸສົນ ເປັນປັດໄຈ 50,000 ກີບ ສາທຸ. ຂໍອະນຸໂມທະນາບຸນເຈົ້າພາບ ເຈົ້າສັດທາ. ນັກຮຽນ ປ່ອຍພອນນັ້ນ ພອນນຳເພິ່ນກໍໄດ້ ພອນທາງຫຼັງເພິ່ນກໍໄດ້ ພອນທາງໜ້າກໍໄດ້. ເອົາ ກະຖືວ່າໃຫ້ເປັນຄຳໂອວາດ ເຊີນອາຈານໃຫຍ່ ເອົາ ສະປອນມີແຕ່ຜູ້ງາມເດ້ ກະທາງອາຈານໃຫຍ່ເພິ່ນເນາະ ໃບທີ ມອບທາງອາຈານໃຫຍ່ເພິ່ນບາດນີ້ເນາະ ເຊີນ. ພອນນະແມ່ເອີຍ. ຈະໜ້ອຍທ່ານການນຳມາຈຶ່ງມອບໃຫ້ຂ້ານ້ອຍ ການນຳເພິ່ນມາ ຈະນັ້ນລະມອບໃຫ້ອາຈານເລີຍ. ເຊັກຊີບໍ ຮະ ດູຊິເດີເນາະບັດນີ້ ບ່າວຜູ້ໄທ. ບ່າວຜູ້ໄທເດີ ນີ້ເດີ ເກົ້າຜົມວຽງແພ ໃສ່ດອກຈຳປາ. ສຸກສະບາຍດີ ສຸກດີ ຈະເລີນພອນ ບັນດາຕົນຍາດໂຍມເນາະ. ຕອນນີ້ກະເລີ່ມເຂົ້າສູ່ຂະບວນຟ້ອນ. ຮັລໂຫຼ ຂໍປະກາດຫາເຈົ້າຂອງຕູ້ເນາະ ມອບບັດ ສຽງພິງນີ້ແນ່. ຢູ່ຊີ້ເລີຍກໍໄດ້ ຢູ່ຊີ້ເລີຍກໍໄດ້ ຢູ່ນີ້ກໍໄດ້ ເຮົາເຮັດຈົດ ເຮັດຈົດລາຍນາມ.